ສະບາຍດີ ແລະ ສະຫວັດດີ ເອັຟຊີທຸກໆຄົນ. ມື້ນີ້ແມ່ນ້ອຍພາມາເລາະຍາມຄ່ຳຄືນ ມື້ນີ້ກໍທາງແຖວສີໄຄ ບ້ານສີໄຄ ບ້ານສີໄຄ ບ້ານຍາພະ ແຖວສີໄຄ ຍາພະ ພາມາເບິ່ງຍາມຄ່ຳຄືນ. ຂໍໃຫ້ເອັຟຊີເບິ່ງໄປຍາວໆເດີ. ທາງວັດ ທາງເມືອງວາທາ ແຖວສີໄຄ ທາງກະລົດ. ນີ້ກະແຖວທາງເດີ່ນບິນ ທາງເຂົ້າເດີ່ນບິນ ທາງເຂົ້າເດີ່ນບິນເນຍ. ອັນນີ້ທາງລ້ຽວຊ້າຍກັບໄປທາງເຂົ້າເດີ່ນບິນ ໄປທາງຊື່ກໍໄປທາງແຖວບ້ານອາກາດ. ອັນທາງນີ້ ທາງແນວໂຮງແຮມແດນສະຫວັນ ນີ້ທາງຂ້າງເບື້ອງຂວາກໍໂຮງແຮມແດນສະຫວັນ. ອັນນີ້ທາງໄປ ທາງຖະໜົນຫຼວງພະບາງ ນີ້ ທາງເບື້ອງຊ້າຍກໍເປັນທາງແຖວໂຮງແຮມແດນສະຫວັນ, ທາງເບື້ອງຊ້າຍກໍເປັນທາງເດີ່ນບິນວັດໄຕ. ລົດກໍ ໂອ້ ຫຼາຍ. ມາທາງເບື້ອງຂວາກໍມັນກໍເປັນຄ້າຍທະຫານ. ອັນນີ້ທາງເບື້ອງຂວາກໍເປັນບ້ານອາກາດ. ເຮົາຊິລ້ຽວໄປທາງຖະໜົນເຕ 2 ທາງໄປຖະໜົນເຕ 2 ເຮົາຫວ່າງໜຶ່ງເຮົາກໍຖະໜົນລ້ານຊ້າງ ຖະໜົນຫຼວງພະບາງ ຕໍ່. ຕໍ່ມາກໍທາງແຖວ ຊິລ້ຽວໄປຖະໜົນເຕ 2 ຊິໄປທາງອັນເຕ 2 ຕະຫຼາດຊັງຈຽງ. ຂໍໃຫ້ເອັຟຊີເບິ່ງໄປຍາວໆເດີນຳກັນ. ມາເບິ່ງຍາມຄ່ຳຄືນ ລົດຕິດແອສ່ຳໃດ ມາເບິ່ງນຳກັນເດີຈ້າ. ຜູ້ບັນລະຍາຍນີ້ກະ ນີ້ ອັນນີ້ທາງແຖວຖະໜົນເຕ 2 ບ່ອນຮ້ານຂາຍລົດ ທາງແຖວນີ້ ທາງເບື້ອງຊ້າຍກໍເປັນຄ້າຍທະຫານ. ຍັງນຳຢູ່ຖະໜົນເຕ 2 ຊິລ້ຽວໄປທາງ ທາງແຖວຊັງຈຽງ ບ່ອນຄົນຈີນຢູ່ເອົາຫຼາຍໆ. ໂອ້ຍ ບໍ່ຢູ່ບໍ່ເຊົາ. ແຖວນີ້ທາງເຕ 2 ທາງໜອງໂນເນາະ ລ້ຽວໄປທາງໜອງໂນ. ເດ້ ບ່ອນພວກຄົນຈີນຢູ່ ຕະຫຼາດຊາງຈຽງ ອັນນີ້ແຖວຕະຫຼາດ ທາງເຂົ້າຕະຫຼາດຊາງຈຽງ ບ່ອນຄົນຈີນຢູ່ຫຼາຍໆ. ເດ້ ແສງ ເດ້ ບ່ອນນີ້ອາຄານຄົນຈີນພັກຄ້າຂາຍ ທັງແຖວນາຄຳທົງ ບ້ານນາຄຳທົງ. ຍາມຄືນກໍລົດຫຼາຍ. ເດີ ເບິ່ງກັນຍາວໆເດີ FC ຍັງຢູ່. ນີ້ທາງຊິລ້ຽວໄປ ລ້ຽວໄປທາງດົງນາໂຊກ ດົງນາໂຊກ ບ້ານດົງນາໂຊກ. ທາງນີ້ກໍພວກມິດຊູບິຊິບໍລິສັດ ທາງນີ້ພຸ້ນນະ ລົດຫຼາຍຫຼາຍ. ນີ້ກໍໄປແບບໄປວຽກດອກ ໄປວຽກ ແລ້ວກໍມາ